ບາຍດີ, ຄລິບວິດີໂອຄລິບນີ້ພົບກັບເອມมี่ໃນຊ່ອງເອມมี่ສາວລາວ. ຄລິບວິດີໂອຄລິບນີ້ມີຈະພາທຸກຄົນໄປທ່ຽວເມືອງເຟືອງ. ມື້ນີ້ເອມมี่ກໍມາເບິ່ງສະຖານທີ່ໄວ້ກ່ອນເນາະ. ນັກທ່ອງທ່ຽວກໍຕ່າງກັນຢາກມາທ່ຽວເມືອງເຟືອງ ແລ້ວກະເອມมี่ເອງກໍຍັງບໍ່ເຄີຍມາຈັກເທື່ອເນາະ ຄືເປັນຄັ້ງແລກເລີຍແຫຼະ. ມາຮອດຝົນກໍຕົກຕ້ອນຮັບເລີຍທຸກຄົນ. ຫົນທາງກໍຊິປະມານນີ້ເລີຍເນາະ ປຽກເປື້ອນ. ອັນນີ້ເອມมี่ໄດ້ຈອງຄາຍັກຄິງ ເຊິ່ງເປັນເຮືອພາຍນີ້ແຫຼະທຸກຄົນ. ບໍລິສັດທີ່ເອມมี่ຈອງໄວ້ກະບໍ່ແພງປານໃດເນາະ. ອັນລຳໜຶ່ງກະເຂົາເຈົ້າກະຄິດເປັນແບບຫົວຄົນນະ ຄືລ່ອງໄປ ມັນມີສາມສະເຕັບເນາະທຸກຄົນເນາະ. ຄືສະເຕັບທຳອິດກະຄືຊິບໍ່ລ່ອງດົນປານໃດ ໃຊ້ເວລາ 30 ນາທີ ກະອັນນັ້ນກະບໍ່ແພງປານໃດ ປະມານ 100 ບາດເນາະທຸກຄົນເນາະ ຖ້າເປັນເງິນໄທ. ແຕ່ວ່າໂຕນີ້ມີກະໄດ້ໃຊ້ສະເຕັບສອງ ກະລ່ອງປະມານ 60 ນາທີ ຫຼືວ່າຊົ່ວໂມງໜຶ່ງ ກະຊິໄດ້ຍາວຢູ່ ຄືຜ່ານພູເຂົາສອງສາມພູເຂົາ ເພິ່ນວ່າຈັ່ງຊັ້ນເນາະ. ທາງໄກເພິ່ນກະຊິໄດ້ພາໄປລ່ອງເບິ່ງວິວພູເຂົາອັນງາມໆ ແຕ່ວ່າຝົນພັດມາຕົກບໍ່ເຊົາເລີຍທຸກຄົນ. ທາງອັນໄກເພິ່ນກະພາມາພັກເຊົາຝົນກ່ອນຢູ່ໃນເຮືອນແພເນາະ ໃຫ້ຝົນເຊົາກ່ອນແລ້ວຄ່ອຍພາລ່ອງຕໍ່ໄປ. ຄືແບບບໍ່ສະດວກແຫຼະ ຝົນຕົກແບບນີ້ເນາະ ເຮົາຊິຖ່າຍວິວງາມໆ ກະຫຍຸ້ງຍາກຫັ້ນນະທຸກຄົນ. ຄືໂຕນີ້ໃຊ້ເວລາຊົ່ວໂມງໜຶ່ງເນາະ ຄາຍັກຄິງໂຕນີ້ ລາຄາກະປະມານ 200 ບາດເນາະ ຖ້າຄິດເປັນເງິນໄທ. ແລ້ວກະມີອີກໂຕໜຶ່ງເນາະ ທີ່ໃຊ້ເວລາປະມານ 2 ຊົ່ວໂມງ 2 ຊົ່ວໂມງປາຍຈັ່ງຊີ້ນະ ອັນນັ້ນກະລາຄາປະມານ 200 ກວ່າບາດ ສຳລັບລ່ອງເຮືອຄາຍັກຄິງໂຕນີ້ເນາະ. ອັນນີ້ເຂົາເອີ້ນວ່າຄາຍັກຄິງ ເຊິ່ງກະຖ້າຫາກວ່າຜູ້ໃດພາຍເປັນກະສາມາດລ່ອງພາຍໄປໄດ້ ແລ້ວກະໃຫ້ໄກເພິ່ນນັ່ງຕາມຫຼັງ. ແຕ່ວ່າຢູ່ໃນເຮືອຂອງເອມมี่ສອງລຳນີ້ ຄືບໍ່ມີຜູ້ໃດພາຍເປັນເລີຍ. ເອມมี่ກະພາຍໄດ້ຢູ່ ມືສະໝັກຫຼິ້ນ ເຂົາເຈົ້າກະບໍ່ກ້າໃຫ້ພາຍຈັ່ງຊີ້ນະ. ທີ່ຈິງມີໄປໄດ້ໃດ໋ ເພາະວ່າລ່ອງໄປຕາມແມ່ນ້ຳ ແລ້ວກະເຮົາກະມີແຕ່ແບບວ່າບັງຄັບຫົວເຮືອຈັ່ງຊີ້ນະ. ຖ້າສົມມຸດເກີດອີ່ຫຍັງຂຶ້ນ ຕົກປ້ອມແປ້ມລົງໄປ ໄກເພິ່ນກະຊິໂດດລົງໄປເອົາ ແຕ່ວ່າເພິ່ນກະໃຊ້ວິທີທີ່ແບບຜູກຕິດກັນໄປເອົາແບບຊີ້ນະທຸກຄົນ. ຕະຫຼົກເນາະ ແຕ່ກະຢ່າແຫຼະ ເຮົາຖ່າຍເອົາວິວເນາະ. ໂອເຄ ດຽວໄປເບິ່ງວິວງາມໆນຳກັນເລີຍທຸກຄົນ ຕາມລ່ອງແມ່ນ້ຳລີກ. ອັນນີ້ເປັນແມ່ນ້ຳລີກເດີທຸກຄົນເດີ ເຊິ່ງມາວັງວຽງ ເຊິ່ງມາທີ່ເມືອງເຟືອງ ບໍ່ແມ່ນແມ່ນ້ຳຊອງແລ້ວໃດ໋ ຊິເປັນນ້ຳລີກ. ຖ້າໄປທີ່ວັງວຽງເນາະ ໄປລ່ອງທີ່ວັງວຽງ ນັ້ນຊິເປັນແມ່ນ້ຳຊອງທຸກຄົນ ອັນນີ້ເປັນນ້ຳລີກ. ໂອເຄ ດຽວລ່ອງໄປເບິ່ງວິວທຳມະຊາດງາມໆເລີຍ. ຕອນນີ້ຝົນເຊົາແລ້ວທຸກຄົນ ຟ້າຫຼັງຝົນຍ່ອມສົດໃສເນາະທຸກຄົນເນາະ. ລະເຮືອນແພເນາະ. ຫຼາຍຄົນກະຖາມເຖິງວ່າເຮືອນແພທີ່ມີຫ້ອງນ້ຳຕິດມີບໍ່? ດຽວມື້ນີ້ໄປສຳຫຼວດນຳກັນເລີຍ ເຊິ່ງມີກະຢາກຮູ້ຄືກັນວ່າເຮືອນແພທີ່ມີຫ້ອງນ້ຳຕິດ ຍໄກພາຍເຮືອເພິ່ນວ່າ ອັນນີ້ກໍບໍ່ມີຫ້ອງນ້ຳຄືກັນທຸກຄົນ. ເຊິ່ງຕອນນີ້ຫັ້ນນະ ເຮືອນແພນະຍັງບໍ່ມີຫ້ອງນ້ຳເນາະທຸກຄົນເນາະ. ມີເອງກໍໄດ້ສອບຖາມທາງອ້າຍໄກເພິ່ນເນາະ ວ່າເປັນຫຍັງເຮືອນແພຈຶ່ງບໍ່ມີຫ້ອງນ້ຳ, ຊຶ່ງລູກຄ້າ ຫຼືວ່າຫຼາຍໆຄົນທີ່ມາທ່ຽວກໍຕ່າງຢາກໄດ້ຫ້ອງນ້ຳທີ່ມັນຕິດກັບເຮືອນແພເລີຍຈັ່ງຊີ້ນະ. ທາງເມືອງເຟືອງເພິ່ນກໍຍັງບໍ່ສາມາດເຮັດໄດ້ເນາະ. ຜ່ານມາກໍມີແຕ່ໃຊ້ເຮືອນແພແບບຊີ້ ແຕ່ຕ້ອງຍ່າງໄປຂຶ້ນຫ້ອງນ້ຳອີກອັນໜຶ່ງຢູ່ທາງຝັ່ງທາງຫຼັງ ຫຼືວ່າທາງແຄມລິມນ້ຳຈັ່ງຊີ້ນະ, ແຕ່ບໍ່ຕິດຫ້ອງນອນເລີຍແບບຊີ້ນະ ຍັງບໍ່ມີ. ອ້າຍເພິ່ນວ່າມັນຍາກເນາະ ຢ້ານ ອັນທີ່ງົດງາມເນາະ ຂອງເມືອງເຟືອງທຸກຄົນ. ມີກໍເພິ່ງຈະເຄີຍເຫັນເນາະ ນີ້ລະເນາະ ເມືອງເຟືອງ. ອັນນີ້ເຮົາກະຊິໄດ້ຜ່ານພູເຂົາເນາະ ຊຶ່ງອ້າຍເພິ່ນວ່າອັນພູເຂົາຢູ່ຂ້າງໜ້າເຮົາພຸ້ນແຫຼະ ເພິ່ນວ່າເປັນພູຫີນເຫຼັກໄຟວ່າຊັ້ນເດ້. ເຊິ່ງມີຕຳນານ ພູຫີນເຫຼັກໄຟນີ້ມີຕຳນານໄດ໋ເພິ່ນວ່າ. ດິນຫັ້ນນະ ຈັ່ງຊີ້ ມັນກະເລີຍບໍ່ສາມາດເຮັດຫ້ອງນ້ຳໄດ້. ບັດນີ້ເພິ່ນກະມີໄອເດຍຂຶ້ນມາໃໝ່ ເຊິ່ງກຳລັງສ້າງຢູ່ຕອນນີ້ເນາະທຸກຄົນເນາະ. ມີກະໄດ້ສອບຖາມເຂົ້າໄປແລ້ວ ເພິ່ນບອກວ່າສ້າງໄດ້ສ່ຳນີ້ແລ້ວ ບໍ່ເກີນປະມານ 2-3 ເດືອນກະຊິໄດ້ນຳໃຊ້ແລ້ວເນາະ. ເຮືອນແພໂຕນີ້ມີຫ້ອງນ້ຳພ້ອມຫ້ອງນອນຕິດກັບແຕ່ລະຫ້ອງເລີຍເດີທຸກຄົນ. ເຫັນບໍ່ ເພິ່ນອຳນວຍຄວາມສະດວກສະບາຍ. ສຳລັບຄລິບວິດີໂອຄລິບນີ້ ມີຂໍລາໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ຖ້າຫາກຄລິບວິດີໂອຂອງມີມີປະໂຫຍດ ຝາກກົດໄລ ກົດແຊ ກົດຊັບສະໄຄ ແລະ ຢ່າລືມກົດກະດິ່ງ ເພື່ອບໍ່ໃຫ້ພາດຄລິບວິດີໂອໃໝ່ໆຂອງມີໃນຄັ້ງຕໍ່ໄປ. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ບາຍບາຍ.